ຖ້າຜົວກັບເມຍຜິດກັນ ເຮັດແນວໃດຈະຊອກຫາຈຸດເອກະສັນເພື່ອໃຫ້ສາຍພົວພັນຜົວເມຍຍາວນານ? ຖ້າຫາກວ່າຜົວກັບເມຍຜິດກັນ, ສິ່ງທີທີ່ເຈົ້າຕ້ອງຄິດຄື ຢາກຮັກສາສາຍສຳພັນໃຫ້ຍາວນານບໍ່? ຖ້າເຈົ້າຕ້ອງການຢາກຮັກສາສາຍສຳພັນຜົວເມຍໃຫ້ຍາວນານ, ໃຫ້ປະຕິບັດດັ່ງນີ້. ຜິດກັນປຶບ, ສິ່ງທຳອິດທີ່ຕ້ອງເຮັດຄືຫງັບປາກ. ນັບໃນໃຈແຕ່ 1 ຮອດ 10, ຫ້າມເວົ້າ, ຫ້າມວ່າ, ຫ້າມໂຕ້, ຫ້າມຖຽງ, ຫ້າມຮ້າຍກັນ. ສອງ, ເອົາຕົວເອງອອກຈາກເຫດການນັ້ນ, ແຍກອອກຈາກກັນສາກ່ອນ, ບໍ່ໃຫ້ເຫັນໜ້າກັນ. ແລະ ສາມ, ຫ້າມລາມໄປຮອດພີ່ຮອດນ້ອງ. ຫ້າມໄປເວົ້າວ່າ ພີ່ນ້ອງເຈົ້າເປັນແບບນັ້ນເປັນແບບນີ້, ພີ່ນ້ອງຂ້ອຍເປັນແບບນັ້ນແບບນີ້. ສີ່, ຫ້າມໂຍນຄວາມຜິດໃຫ້ກັນ, ເພາະການໂຍນຄວາມຜິດໃຫ້ກັນບໍ່ສຸດແນ່ນອນ. ຫ້າ, ຫ້າມເວົ້າເລື່ອງເກົ່າຄືນຫຼັງ, ເລື່ອງໃດທີ່ມັນຈົບໄປແລ້ວກໍໃຫ້ມັນຈົບໄປ, ຢ່າດຶງກັບຄືນມາອີກ. ແລະ ຫົກ, ສຳຄັນທີ່ສຸດຄື ຫ້າມເອີ່ຍຄຳວ່າ ເລີກກັນໄປ, ຄັນມັນຫຍຸ້ງມັນຍາກ, ຢ່າເວົ້າຄຳນີ້ເດັດຂາດ. ເພາະຖ້າຫາກຝ່າຍໃດຝ່າຍໜຶ່ງເວົ້າຄຳນີ້ອອກມາກ່ອນ, ຝ່າຍກົງກັນຂ້າມຈະຕອບໂຕ້ທັນທີວ່າ ເອີ ເລີກກໍເລີກ ຄັນມັນຍາກ. ເພາະທັງໆທີ່ໃຈກໍບໍ່ໄດ້ຢາກເລີກ. ແລະ ໂຕທີເຈັດ ຄື ຢ່າເອົາບຸກຄົນທີສາມນອກເຮືອນ ມາຢູ່ໃນບົດສົນທະນາ ເຊັ່ນ ໝູ່, ອີນັ້ນ, ອີນີ້, ບັກນັ້ນ, ບັກນີ້, ຢ່າດຶງເຂົ້າມາຢູ່ໃນບົດສົນທະນາເດັດຂາດ, ເລື່ອງມັນຈະຍາວໆໆໆໄປຕື່ມ. ແລະ ໂຕທີສຸດທ້າຍສຳຄັນທີ່ສຸດ ແມ່ນຢ່າໃຊ້ຄວາມຮຸນແຮງ, ຢ່າລົງໄມ້ລົງມື, ຢ່າທຸບວັດຖຸສິ່ງຂອງ, ຢ່າແກວ່ງນັ້ນ, ຢ່າແກວ່ງນີ້, ຢ່າຕົບໂຕະຕົບຕັ່ງ, ຢ່າຖືບຕີນຖືບຫຍັງ, ຢ່າອັດປະຕາງປະຕູເຕີງໆຕ່າງໆໃສ່ກັນ. ແຍກອອກຈາກກັນ, ຢູ່ໃຜຢູ່ມັນ, ອາລົມດີໆຈັ່ງຄ່ອຍມາລົມ. ເວລາແຍກອອກຈາກກັນນັ້ນ, ໃຫ້ຂຽນຈຸດດີຂອງກັນແລະກັນອອກມາ. ຄິດເຫັນຕອນໄປລົມກັນໃໝ່ໆ, ຕອນໄປຈີບກັນໃໝ່ໆຫັ້ນນາ, ຫວານໃສ່ກັນແນວໃດ, ຂຽນອອກມາ. ຈຸດດີຂອງຜູ້ນີ້ມີໂຕນີ້, ໂຕນີ້, ໂຕນີ້, ແລ້ວຈຶ່ງຄ່ອຍຂຽນຈຸດອ່ອນທີ່ເຮົາຜິດກັນຫັ້ນ. ແລ້ວເຈົ້າຊິເຫັນວ່າຈຸດດີມີບັກຫຼາຍໆ ແລະ ຈຸດອ່ອນມີໜ້ອຍດຽວ. ເມື່ອອາລົມດີແລ້ວຮຽບຮ້ອຍ ຈຶ່ງກັບມາລົມກັນ ໂດຍຕັ້ງກົດກະຕິກາວ່າໃຫ້ເວົ້າເທື່ອລະຄົນ. ຖ້າເຮັດໄດ້ແບບນີ້, ເຈົ້າຈະຮັກສາສາຍສຳພັນຜົວກັບເມຍໄວ້ຍາວນານແນ່ນອນ.